ຕອນເຊົ້າຂອງວັນທີ 21 ກໍລະກົດ 2026 ນີ້ ຢູ່ທີ່ຫ້ອງປະຊຸມຂອງແຂວງບໍລິຄຳໄຊ, ທ່ານນາງ ສີໄຊ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວເຮັດວຽກຮ່ວມກັບຄະນະບໍລິຫານງານພັກແຂວງ, ຫົວໜ້າພະແນກການ, ກົມກອງ, ພະນັກງານຫຼັກແຫຼ່ງນຳພາຄຸ້ມຄອງຂອງແຂວງບໍລິຄຳໄຊ. ໃຫ້ກຽດເຂົ້າຮ່ວມກອງປະຊຸມດັ່ງກ່າວ ມີທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ, ພ້ອມນີ້ຍັງມີຄະນະຫົວໜ້າກົມກະຊວງທີ່ກ່ຽວຂ້ອງຈາກຂັ້ນສູນກາງເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ສອນທະນູ ທຳມະວົງ ເລຂາພັກແຂວງ, ປະທານສະພາປະຊາຊົນແຂວງ ໄດ້ໃຫ້ກຽດລາຍງານສະພາບການເຄື່ອນໄຫວວຽກງານຮອບດ້ານຂອງຄະນະບໍລິຫານງານພັກແຂວງ ພາຍຫຼັງສຳເລັດກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງ, ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ສະພາບການສ້າງຕັ້ງຕາແສງພາຍໃນແຂວງບໍລິຄຳໄຊ, ການຈັດຕັ້ງວຽກງານພົ້ນເດັ່ນ 6 ເດືອນຕົ້ນປີ 2026, ໄລຍະ 6 ເດືອນຜ່ານມາ, ປາກົດການຫຍໍ້ທໍ້ທີ່ເກີດຂຶ້ນພາຍໃນແຂວງບໍລິຄຳໄຊ ເປັນຕົ້ນ ອາຊະຍາກຳທາງອາຍາເກີດຂຶ້ນ 466 ລາຍ, ກັກຜູ້ຖືກຫາ 361 ຄົນ, ຍຶດໄມ້ແປ້ນແບບໄດ້ 680 ແຜ່ນ, ບໍລິມາດ 10 ກວ່າແມັດກ້ອນ, ໄມ້ແຕ່ຫໍ່ 47 ຕັບ, ແຮ່ທຳມະຊາດ 103 ກິໂລ, ເຮືອບັກໃຫຍ່ໜຶ່ງລຳ, ເຮືອ 13 ລຳ, ລົດຈັກ 14 ຄັນ, ລົດກະບະໜຶ່ງຄັນ, ລົດຫົກລໍ້ໜຶ່ງຄັນ, ເຄື່ອງດູດແຮ່ຫ້າເຄື່ອງ, ຈັກດູດນ້ຳແປດເຄື່ອງ, ຕະແກງແປດອັນ ແລະ ເຄື່ອງຂອງກາງຈຳນວນໜຶ່ງ. ອາຊະຍາກຳທາງຢາເສບຕິດເກີດຂຶ້ນ 111 ລາຍ, ກັກຜູ້ຖືກຫາໄດ້ 162 ຄົນ, ຍຶດຂອງກາງຢາມ້າໄດ້ 1,300,000 ກວ່າເມັດ, ຄັນຊາແຫ້ງ 57 ເປົາ, ນ້ຳໜັກ 1,000 ກວ່າກິໂລ, ເຄື່ອງຜະລິດຢາບ້າໜຶ່ງເຄື່ອງ, ລົດໃຫຍ່ 10 ຄັນ, ລົດຈັກ 10 ຄັນ. ເອົາໃຈໃສ່ແກ້ໄຂການຕັ້ງສະນ້ຳຢູ່ສາມເມືອງ, ມີທັງໝົດ 18 ຈຸດ, ມີຈຳນວນ 157 ຄອບຄົວ, ຈຳນວນ 742 ຄົນ, ຍິງ 352 ຄົນ. ຜ່ານການເອົາໃຈໃສ່ຈັດຕັ້ງປະຕິບັດວຽກງານດັ່ງກ່າວ, ເຮັດໃຫ້ແຂວງບໍລິຄຳໄຊມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ພົ້ນເດັ່ນໃນວັນທີ 19 ພຶດສະພາ 2026, ເຈົ້າໜ້າທີ່ ປກສ ແຂວງ ໄດ້ລົງແກ້ໄຂພວກກຸ່ມແກ້ງທຳການກະທຳຜິດທາງສື່ສັງຄົມອອນລາຍ, ແກ້ງຄໍເຊັນເຕີຢູ່ເມືອງປາກຊັນ ສາມາດຈັບກຸມໄດ້ທັງໝົດ 130 ຄົນ, ຍິງ 62 ຄົນ, ໃນນີ້ສັນຊາດໄທມີ 113 ຄົນ, ຍິງ 55 ຄົນ, ສັນຊາດຫວຽດນາມມີໜຶ່ງຄົນ, ຍິງໜຶ່ງຄົນ, ສັນຊາດລາວ 16 ຄົນ, ຍິງເຈັດຄົນ, ພ້ອມຂອງກາງຄອມພິວເຕີຕັ້ງໂຕະ 164 ເຄື່ອງ, ໂນດບຸກ 149 ເຄື່ອງ, ຫົວຄອມ 21 ຫົວ, ປຣິນເຕີສາມເຄື່ອງ, ໂທລະສັບ 119 ເຄື່ອງ, ໄອແພັດໜຶ່ງເຄື່ອງ, USB ໜຶ່ງອັນ, ຕູ້ເຊັບສອງໜ່ວຍ, ເງິນກີບ 9,400,000 ກີບ, ເງິນບາດ 6 ລ້ານກວ່າກີບ. ຈາກນັ້ນເຈົ້າໜ້າທີ່ວິຊາສະເພາະຈຶ່ງໄດ້ທຳການກັກຕົວພວກກ່ຽວ ພ້ອມທັງອາຍັດຊັບໄວ້ເປັນຫຼັກຖານ ແລະ ທຳການສືບສວນສອບສວນຕາມກົດໝາຍ. ໄດ້ສຳເລັດພິທີມອບຮັບ ແລະ ນຳສົ່ງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ລາວ ກັບຄືນປະເທດຢ່າງສົມກຽດ ຈຳນວນແປດຮ່າງ. ໄລຍະ 6 ເດືອນຕົ້ນປີ 2026 ເກັບລາຍຮັບໄດ້ 1,370 ກວ່າຕື້ກີບ, ເທົ່າກັບ 58 ກວ່າສ່ວນຮ້ອຍຂອງແຜນປີ, ໃນນັ້ນພູດສູນກາງ 688 ກວ່າຕື້ກີບ, ເທົ່າກັບ 58 ກວ່າສ່ວນຮ້ອຍຂອງແຜນປີ, ພູດທ້ອງຖິ່ນ 681 ກວ່າຕື້ກີບ, ເທົ່າກັບ 58 ກວ່າສ່ວນຮ້ອຍຂອງແຜນປີ. ດ້ານລາຍຈ່າຍປະຕິບັດໄດ້ 508 ກວ່າຕື້ກີບ, ເທົ່າກັບ 55 ກວ່າສ່ວນຮ້ອຍຂອງແຜນປີ. ນອກນີ້, ການຈັດຕັ້ງປະຕິບັດວຽກງານໃນດ້ານອື່ນໆ ແມ່ນເຫັນວ່າສາມາດຈັດຕັ້ງປະຕິບັດບັນລຸຕາມທິດທາງແຜນການທີ່ວາງໄວ້. ໂອກາດດັ່ງກ່າວ, ທ່ານຫົວໜ້າຄະນະຈັດຕັ້ງສູນກາງພັກ ຍັງໄດ້ກ່າວສະແດງຄວາມຍິນຍອມຊົມເຊີຍມາຍັງຄະນະພັກ, ຄະນະນຳອົງການປົກຄອງໃນແຕ່ລະຂັ້ນ ທີ່ໄດ້ເອົາໃຈໃສ່ຈັດຕັ້ງປະຕິບັດວຽກງານຢ່າງມີຜົນສຳເລັດຢ່າງຕັ້ງໜ້າ. ພ້ອມດຽວກັນນັ້ນ, ທ່ານຍັງໄດ້ມີຄຳເຫັນໂອ້ລົມ ແລະ ເນັ້ນໜັກໃຫ້ສຸມໃສ່ຈັດຕັ້ງປະຕິບັດວຽກງານໃນຕໍ່ໜ້າອີກຈຳນວນໜຶ່ງ ເປັນຕົ້ນ ເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ສຸມໃສ່ປະຕິບັດສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ໃຫ້ເກີດເປັນຮູບປະທຳຕົວຈິງ, ເອົາໃຈໃສ່ຕິດຕາມ ແລະ ເຝົ້າລະວັງສະພາບດິນຟ້າອາກາດ ລວມທັງໄພທຳມະຊາດທີ່ອາດຈະເກີດຂຶ້ນ, ເພີ່ມທະວີການສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆໃນສັງຄົມ ໃຫ້ນັບມື້ຫຼຸດນ້ອຍຖອຍລົງ, ສົ່ງເສີມການນຳໃຊ້ເຕັກໂນໂລຊີ ປັນຍາປະດິດເຂົ້າໃນການພັດທະນາວຽກງານຕ່າງໆໃຫ້ຫຼາຍຂຶ້ນ, ສຸມໃສ່ປັບປຸງການຈັດຕັ້ງຕາແສງ, ຝຶກອົບຮົມ, ຍົກລະດັບຄວາມຮູ້ຄວາມສາມາດໃຫ້ແກ່ພະນັກງານຕາແສງ ເພື່ອເຮັດວຽກຢ່າງມີປະສິດທິພາບ, ພ້ອມທັງສືບຕໍ່ເອົາໃຈໃສ່ພັດທະນາພື້ນຖານໂຄງລ່າງ ຕິດພັນກັບວຽກງານສາມສ້າງ ເພື່ອເລັ່ງແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ຫຼຸດລົງຢ່າງຕໍ່ເນື່ອງ. ຫຼັງຈາກນັ້ນ, ທ່ານຫົວໜ້າຄະນະຈັດຕັ້ງສູນກາງພັກ ພ້ອມດ້ວຍຄະນະ ຍັງໄດ້ລົງຢ້ຽມຢາມສຳຫຼວດເບິ່ງອາຄານຫ້ອງການບ່ອນປະຈຳການເຮັດວຽກຕາແສງໄຊຈະເລີນ ເມືອງປາກຊັນ ເພື່ອຮັບຟັງການລາຍງານສະພາບລວມຂໍ້ສະດວກ, ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານ ພາຍຫຼັງເປີດສ້າງຕັ້ງຕາແສງສຳເລັດໃນໄລຍະຜ່ານມາ. ພ້ອມດຽວກັນນັ້ນ, ຕາງໜ້າຄະນະຈັດຕັ້ງສູນກາງພັກຍັງໄດ້ມອບຄອມພິວເຕີ ແລະ ເຄື່ອງໃຊ້ຫ້ອງການຈຳນວນໜຶ່ງໃຫ້ກັບຕາແສງໄຊຈະເລີນ ເພື່ອນຳໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານໃຫ້ມີຄວາມສະດວກວ່ອງໄວໃນຕໍ່ໜ້າຕື່ມອີກ.